ຈົ້າ ສະບາຍດີພໍ່ ລູກຂໍຖາມແດ່ ເຈົ້າ ວ່າພໍ່ນະຊື່ຫຍັງ ມາແຕ່ໃສ ກິນຢູມິໂກມາໄດ້ດົນປານໃດແລ້ວ ກ່ອນຊິກິນນີ້ອີ່ພໍ່ເປັນຫຍັງ? ພໍ່ຊື່ສຸກສຳລານ ກ່ອນພໍ່ຊິກິນຜະລິດຕະພັນ ພໍ່ເປັນຄົນກິນເຂົ້າບໍ່ແຊບ ນອນບໍ່ແຊບ ບໍ່ຫຼັບ ແລ້ວກໍອິດເມື່ອຍຈ່ອຍ ແຕ່ວ່າພາຍຫຼັງພໍ່ກິນນີ້ຮູ້ສຶກເຂົ້າແຊບ ນອນຫຼັບສະບາຍໂຕ ຫຼັກໆກໍຄືວ່າກິນເຂົ້າແຊບ. ເຈົ້າ. ແຕ່ດຽວນີ້ສຸຂະພາບພໍ່ນີ້ກໍຮູ້ສຶກວ່າຟື້ນຕົວໄດ້ຫຼາຍ. ໂດຍ ໂດຍ ອີ່ພໍ່ກິນມາໄດ້ຈັກກ່ອງແລ້ວ? ກິນໄດ້ສອງກ່ອງ. ເຈົ້າ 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 ອັນນ່າ ອີ່ພໍ່ບໍ່ມີໂລກປະຈຳຕົວຫຍັງບໍ່? ໂລກປະຈຳຕົວພໍ່ມີເບົາຫວານ. ໂອ້ ເປັນມາໄດ້ດົນແລ້ວບໍ່ພໍ່? ເບົາຫວານກໍ 10 ກວ່າປີແລ້ວ 12 13 ປີແລ້ວ ແຕ່ວ່າເບົາຫວານຮູ້ສຶກວ່າຫຼຸດລົງ. ອໍ ໂດຍ ໂດຍ ໂດຍ. ແລ້ວກໍເປັນພະຍາດອຳມະພຶກອຳມະພາດ. ໂອ້ ເປັນອຳມະພາດ ແລ້ວເປັນອຳມະພຶກຮຽບຮ້ອຍແລ້ວ. ໂອ້ ໄດ້ 6 7 8 ເດືອນ ແຕ່ກໍຮູ້ສຶກວ່າຍ່າງໄດ້. ໂອ້ ໂດຍ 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 ຍົກຂຶ້ນໄດ້. ຍົກຂຶ້ນໄດ້ ແຂນຂາພໍ່ ພໍ່ກໍຍ່າງແລ້ວ ຄ່ອນຂ້າງຄຽງໆ. ໂດຍ ກ່ອນຊິມາກິນຢູມິ ຕ້ອງເລັດ ເລັດ ເລັດ ຍ່າງເປັນຊັ້ນໆ. ໂອ້ ໂດຍ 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 ໂອ້ຍ ໂຊກດີແທ້ພໍ່. ໂດຍ ຄັນຊັ້ນ ອີ່ພໍ່ດື່ມຕໍ່ໄປເດີພໍ່ເດີ ດູແລຕົວເອງເນີ. ໂອເຄ ຖ້າຫາກວ່າພົບຜູ້ໃດທີ່ມີບັນຫາຄືກັນກັບພໍ່ ກໍບອກເພິ່ນຕໍ່ເອົາບຸນເນາະພໍ່ເນາະ. ນະ ໂອເຄເນາະ ອັນນີ້ລູກຄ້າເນາະ ແລ້ວກໍພໍ່ເພິ່ນມີບັນຫາເລື່ອງສຸຂະພາບ ເປັນເບົາຫວານແດ່ ແລ້ວກໍເປັນອຳມະພຶກອຳມະພາດແດ່ ເພິ່ນຮູ້ສຶກວ່າດີຂຶ້ນຍ້ອນດື່ມຢູມິໂກເນາະ. ກ່ອນໜ້ານັ້ນກໍຍົກແຂນບໍ່ຂຶ້ນ ແຕ່ຕອນນີ້ກໍຍົກຂຶ້ນໄດ້ຫຼາຍແລ້ວຊີ້ເນາະ ເນາະ. ດູແລຕົວເອງເດີພໍ່ເດີ ຂອບໃຈຫຼາຍໆພໍ່.